ສະໜັບສະໜູນໂດຍຄຣີມກັນແດດເນື້ອເຈວໃສ ໄຮດຣາຊັນຟຣູດ SPF 50 ບວກ PA ບວກບວກບວກ ເໝາະກັບທຸກສະພາບຜິວ ທຸກເພດທຸກໄວ ນຳເຂົ້າຈາກປະເທດເກົາຫຼີ. ບ່າວລາວພາທົວມື້ນີ້ພາມາທີ່ຕາດຊອຍວອຍເນາະ ຕາດຊອຍວອຍ ບ້ານນາຄັນທຸງ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ອັນນີ້ມັນຈຸດພັກລົດເນາະ ຈຸດພັກລົດທີໜຶ່ງທີ່ວ່າຂຶ້ນມາ ແລ້ວກໍຈະມາເຮັດໂຕນີ້ກ່ອນ ແລ້ວຄ່ອຍໄປຕາດຊອຍວອຍເນາະ. ອັນນີ້ຈະເປັນບ່ອນໃຫ້ເດັກນ້ອຍຫຼິ້ນນ້ຳເນາະ ທີ່ຕາດຊອຍວອຍເດີນີ້ເດີ. ແຕ່ວ່າເຮົາຈະມາເຈີໂຕນີ້ກ່ອນ ຈະຄ່ອຍຂຶ້ນໄປທີ່ຕາດຊອຍວອຍ. ອັນນັ້ນຫັ້ນຈະເປັນບ່ອນຕູບ ແຕ່ລະຕູບນີ້ຈະເປັນບ່ອນໃຫ້ເດັກນ້ອຍຫຼິ້ນ. ເນາະ ຈະເປັນນ້ຳຕົກຂະໜາດນ້ອຍເນາະ ກ່ອນຂຶ້ນຮອດຕາດຊອຍວອຍເນາະ ຈະມາຢູ່ນີ້ ມາຈາກທຳມະຊາດເນາະ ຈະມີຕູບໃຫ້ນັ່ງຫຼິ້ນ ໃຫ້ນັ່ງຊິວໆກັບຄອບຄົວເນາະ. ອັນນີ້ຈະເປັນຕູບ ຄັກເລີຍແຫຼະເນາະ ຄັກເລີຍສຳລັບຄອບຄົວ ພາລູກໆຫຼານໆມາທ່ຽວ ແລ້ວກໍມາລອຍນ້ຳທຳມະຊາດແບບນີ້ເນາະ. ງົດງາມ ງົດງາມ ແນະນຳໃຫ້ມາເດີ ຕາດຊອຍວອຍເດີພີ່ນ້ອງ. ກໍບໍ່ໄດ້ຢູ່ໄກຕົວເມືອງຫຼາຍເນາະ ຂີ່ລົດຊົ່ວໂມງດຽວ ພາລູກໆຫຼານໆມາຫຼິ້ນແບບນີ້ ຕາມຮອຍເພຈໂທລະໂຄ່ງເນາະ ພາມາທ່ຽວຕາດຊອຍວອຍ. ແຕ່ວ່າສອງມື້ມານີ້ຝົນບໍ່ຕົກເນາະ ນ້ຳກໍບໍ່ຄ່ອຍມີ ເບິ່ງນ້ຳໜ້ອຍດຽວ ພໍໃຫ້ເຫັນເນາະ. ຕາດຊອຍວອຍເປັນອີກຕາດໜຶ່ງທີ່ຢູ່ເທິງພູເຂົາຄວາຍເນາະ ຢູ່ເມືອງໄຊທານີ ຂຶ້ນກັບເມືອງໄຊທານີເນາະ. ກໍເປັນແຫຼ່ງທ່ອງທ່ຽວໃຫ້ທຸກຄົນມາພັກຜ່ອນເສົາອາທິດເນາະ ເສົາອາທິດພາໝູ່ເພື່ອນຄອບຄົວມາພັກຜ່ອນ ມາຊົມທຳມະຊາດເນາະ. ຢູ່ໃກ້ຕົວເມືອງ ຂີ່ລົດມາແຕ່ໃນເມືອງກໍປະມານ 1 ຊົ່ວໂມງກໍຮອດ ມາຕາມເສັ້ນທາງບ້ານເກີນເນາະ ແຕ່ວ່າມາແວ່ທີ່ທາງສາມແຍກໄປປາກງື່ມ ຢູ່ທີ່ບ້ານດົງເນາະ. ຈະເຂົ້າມາເສັ້ນນັ້ນກໍຊິ ແຖວນີ້ກໍຊິມີຫຼາຍຕາດຢູ່ເນາະ ມີທັງຕາດຫີນປາຝາ ຕາດໂຕນີ້ ຕາດຊອຍວອຍນີ້ ແລ້ວກໍຕາດຫາດຊາຍຂາວເນາະ. ບ່າວຫຼ້າກໍເລີຍຊິເຮັດຄລິບພາທົວແຖວນີ້ເນາະ ເພາະວ່າເປັນບ້ານບ່າວຫຼ້າກໍຢູ່ແຖວນີ້ເນາະ ບ້ານບ່າວຫຼ້າກໍຢູ່ແຖວບ້ານນາຄັນທຸງ ຫົວນານາຄັນທຸງເນາະ ກໍຖືວ່າຢູ່ໃນໂຊນຂອງຕີນພູເຂົາຄວາຍ ກໍເລີຍວ່າມີໂອກາດກໍຢາກໃຫ້ທຸກຄົນມາເຫັນນຳກັນເນາະ ວ່າຢູ່ໃນໃກ້ຕົວເມືອງເຮົານີ້ກໍມີສະຖານທີ່ທ່ອງທ່ຽວໃຫ້ເຮົາໄດ້ມາພັກຜ່ອນຄືກັນເນາະ. ນີ້ເນາະ ດຽວບ່າວຫຼ້າຊິພາຂຶ້ນເທິງ ພາຂຶ້ນເທິງ ເທິງພຸ້ນ ພາຂຶ້ນເທິງລະເນາະ ຊິພາເກັບພາບໃຫ້ເບິ່ງຄວາມງາມຂອງຕາດຊອຍວອຍ. ສອງສາວມາກັບຫຼານໆເນາະ ພາຫຼານໆມາທ່ຽວ ມື້ພັກຜ່ອນ. ບ່າວຫຼ້າຊິພາຍ່າງຂຶ້ນໄປນີ້ລະ ພາຍ່າງຂຶ້ນໄປເທິງນີ້ ຢາກໄປເບິ່ງທາງເທິງຄືກັນວ່າທາງເທິງມັນມີຫຍັງແດ່. ບ່າວຫຼ້າເຄີຍພາມາເທື່ອໜຶ່ງແລ້ວແຫຼະ ມາບຸນບັ້ງໄຟເນາະ ບຸນບັ້ງໄຟ 10 ລ້ານ ນີ້ເດ້ ອັນນັ້ນຄັ້ງບຸນບັ້ງໄຟຕອນນັ້ນເນາະ ເດືອນທີ່ແລ້ວນີ້. ອ້າຍ ບ່າວຫຼ້າຊິພາຂຶ້ນເທິງ. ໂອ້ ສັນ ອຶບ ໂອ້ ຕາຍ ສັນ. ວ້າວ ເຫັນບໍ່ ຄົນເຫັນບໍ່ ວິວງາມຂະໜາດເລີຍ. ອັນນີ້ຄືດ້ານເທິງຕາດຊອຍວອຍເມື່ອກີ້ນີ້ເນາະ ງາມຫຼາຍ. ເອົາສາດມາປູນັ່ງຢູ່ນີ້ເນາະ ແລ້ວກະນັ່ງຊຸມແຊວ. ພຸ້ນ ຝົນຕັ້ງເຂົ້າ ຮ້ອງຄຶ້ມໆໆຢູ່ພຸ້ນລະ. ອັນນັ້ນຄືສັນພູເຂົາຄວາຍເນາະ ທີ່ເຮົາແນມມາແຕ່ໃນເມືອງແລ້ວເຫັນພູເຂົາຄວາຍນີ້ແຫຼະ. ອັນນີ້ແຫຼະ ແນມມາທາງງ່ອນເນາະ ແລ້ວຊິເຫັນໂຕນີ້ ສັນພູເຂົາຄວາຍໂຕນີ້. ທີ່ເຮົາມານີ້ຄືດານເນາະ ປະຊາຊົນແຖວນີ້ເຂົາເອີ້ນວ່າດານ. ນີ້ເດ້ ເພິ່ນທາງດ້ານນັ້ນ ເພິ່ນສ້າງພະພຸດທະຮູບ ເພິ່ນສ້າງພະພຸດທະຮູບ ບໍ່ແນ່ໃຈວ່າປາງຫຍັງ ເປັນແລນມາກຂອງຕາດຊອຍວອຍນີ້ແຫຼະເນາະ. ໂອ້ ສາວໆມັນຂຶ້ນມາໄດ້ເສີຍ. ອັນນີ້ຄືຕົ້ນນ້ຳເນາະ ທີ່ມັນໄຫຼລົງ. ອ່າງນ້ຳ ໂອ້ ເປັນຕາອາບເດ້ນີ້ ຢູ່ນີ້ ມາເບິ່ງອ່າງນ້ຳນີ້ນະ ບັກງາມເລີຍເດັກນ້ອຍ. ມັນໄຫຼອອກມາຈາກຮູເດ້ນີ້. ອັນນີ້ບອກກ່ອນເດີວ່າ ອັນນີ້ຢູ່ເທິງຕາດໄຊວອຍເດີ ອັນນີ້ຢູ່ທາງດ້ານເທິງ. ໂອເຄ ເຢັນຢູ່ເດ້ນີ້ ເຢັນ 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 ເຢັນດີ. ອັນນີ້ຄືຕົ້ນນ້ຳເນາະ ທີ່ຢູ່ດ້ານເທິງ. ມີປາບໍ່ເນາະນີ້ເນາະ? ບໍ່ມີປາຊ້ຳ. ໜ້າຈະໃຫ້ຝົນອີກຈັກໜ່ອຍເນາະ ດຽວຊິມີນ້ຳແບບໄຫຼລົງເປັນນ້ຳຕົກຕາດງາມ. ແຕ່ວ່າຊ່ວງນີ້ສອງສາມມື້ມານີ້ແດດ ແດດຫຼາຍໂພດ. ກໍຢາກເຊີນຊວນເນາະ ເຊີນຊວນພີ່ນ້ອງຊາວລາວເຮົານີ້ແຫຼະເນາະ ມາທ່ຽວຕາດ ຫຼືວ່າມາທ່ຽວບ້ານເຮົາເນາະ ມາຈັບຈ່າຍໃຊ້ສອຍ. ເສດຖະກິດກໍຝືດເຄືອງ ກໍຢາກໃຫ້ທຸກຄົນມາທ່ຽວແບບລາວທ່ຽວລາວແບບນີ້. ນີ້ເປັນຕົ້ນນ້ຳ ຊິຂຶ້ນໄປເທິງຫວາ? ນີ້ສຸດລູກຫູລູກຕາພຸ້ນ ຄືຢູ່ໃນເມືອງເນາະ ອັນນັ້ນຄືນະຄອນຫຼວງຢູ່ພຸ້ນ ນະຄອນຫຼວງວຽງຈັນ. ສຸດລູກຫູລູກຕາເລີຍເນາະ ວິວທີ່ສວຍງາມອີ່ຫຼີ ເປັນວິວທີ່ສວຍງາມ. ຊິອາບນ້ຳຫວາສາວໆ? ມີປາບໍ່ຫັ້ນ? ເຫັນປາບໍ່? ເປັນວິວທີ່ງາມອີ່ຫຼີ ຂຶ້ນມາເທິງແລ້ວແບບຢູ່ສູງແລ້ວແນມເຫັນແບບທາງລຸ່ມຊີ້ເນາະ ມັນເປັນອີ່ຫຍັງທີ່ງົດງາມອີ່ຫຼີ. ດຽວເຮົາຍ່າງໄປບ່ອນເພິ່ນສ້າງຫຼໍ່ພະພຸດທະຮູບພຸ້ນ ແລ້ວລົງຂັ້ນໄດຕົວນັ້ນເລີຍ. ເພິ່ນມີຂັ້ນໄດໃຫ້ຂຶ້ນມາພ້ອມເນາະທຸກຄົນ ມີຂັ້ນໄດຂຶ້ນມາເທິງ ຊັ້ນເທິງພີ້ແຫຼະ. ແຕ່ວ່າມື້ກີ້ນີ້ເຮົາບໍ່ໄດ້ຂຶ້ນຂັ້ນໄດ ເຮົາຂຶ້ນມານຳພະລານຫີນເນາະ. ດຽວຊິໄປແນະນຳບ່ອນຂຶ້ນໃຫ້ເນາະ. ໂອ້ ເລິດຈັງ. ນີ້ບ່ອນເພິ່ນຈູດບັ້ງໄຟເນາະ ຊຸດທີ່ແລ້ວບ່າວຫຼ້າພາມາເບິ່ງຈູດບັ້ງໄຟ 10 ລ້ານເນາະ ຄລິບທີ່ແລ້ວ. ນີ້ ແຕ່ອັນນີ້ເຮົາຢູ່ດ້ານເທິງ ອັນນີ້ເປັນດ່ານຫີນໝົດເດີທຸກຄົນ ເປັນດ່ານຫີນໝົດ. ອໍ ນີ້ເພິ່ນກຳລັງສ້າງ ຍັງສ້າງຍັງບໍ່ແລ້ວເນາະ. ອັນນີ້ພະພຸດທະຮູບປາງຫຍັງເກາະ ປາງທຸດົງຫວາເນາະ ນັ້ນລະ. ອໍ ປາງສີວະລີ ຫຼື ປາງທຸດົງເນາະທຸກຄົນ. ຕອນນີ້ເພິ່ນກຳລັງສ້າງ ອັນນ່າ ຕອນນີ້ແມ່ນຊ້າງສອງໂຕເນາະ ອາດຈະເປັນແລນມາກຫັ້ນແຫຼະເນາະ ເປັນແລນມາກຂອງຕາດໄຊວອຍ ເປັນແລນມາກ ເປັນບ່ອນໃຫ້ເຮົາຖ່າຍຮູບ ໄປບ່ອນໃຫ້ເຮົາມາສັກກາລະບູຊາ. ທຸກຄົນ ເພິ່ນມີຂັ້ນໄດໃຫ້ຂຶ້ນມາເນາະ ເພິ່ນມີຂັ້ນໄດຂຶ້ນມາ. ຕອນຂຶ້ນເຮົາບໍ່ໄດ້ຂຶ້ນນີ້ ເຮົາຂຶ້ນຢູ່ຕົວນັ້ນເນາະ ຂຶ້ນຕາມດ່ານເລີຍ. ແຕ່ວ່າເພິ່ນມີຂັ້ນໄດຂຶ້ນແລ້ວດຽວນີ້ນະ. ນີ້ເພິ່ນໄດ້ຂຶ້ນມາໄຫວ້ເນາະ ພະພຸດທະຮູບປາງທຸດົງເນາະ. ໂອເຄ ຊັ້ນຕອນນີ້ບ່າວຫຼ້າຊິລົງໄປທາງລຸ່ມກ່ອນ ດຽວໄປເກັບພາບທາງລຸ່ມໃຫ້ເບິ່ງ. ແຕ່ທີ່ຈິງຢູ່ເທິງນະງາມ ງາມອີ່ຫຼີ. ກໍໂອເຄແລ້ວເນາະ ເພິ່ນສ້າງແບບນີ້ລະໃຫ້ທຸກຄົນມາທ່ຽວມາຫຍັງ ກະນີ້ແຫຼະ ການພັດທະນາກະແຫຼ່ງທ່ອງທ່ຽວກະຕ້ອງແບບນີ້ ເພື່ອດຶງດູດໃຫ້ທຸກຄົນມາທ່ຽວທັງພາຍໃນ ແລະ ຕ່າງປະເທດເນາະ. ນີ້ສ້າງບັ້ງໄຟຕອນນັ້ນທີ່ບ່າວຫຼ້າພາມາເບິ່ງ ກະຄົນມາບໍ່ຫຼາຍດອກ ເພາະວ່ານ້ຳຕົກມັນບໍ່ມີນ້ຳປານໃດ. ຖ້າມີຝົນໜ້ອຍໜຶ່ງ ໜ້າຈະໂອເຄ ນ້ຳກໍຈະຕົກລົງງາມແບບຢູ່ໃນເພຈໂທລະໂຄ່ງເພິ່ນເອົາລົງຫັ້ນແຫຼະເນາະ. ອັນນີ້ກໍບໍ່ປານໃດເທື່ອ ແອບຜິດຫວັງເລັກນ້ອຍ ແຕ່ກໍເຮົາກໍໄດ້ພາບງາມໆມາໃຫ້ທຸກຄົນເບິ່ງແລ້ວເນາະ. ພາບມຸມສູງທີ່ຖ່າຍເຫັນຄວາມງາມຂອງຕາດໄຊວອຍ ມັນກໍບໍ່ໄດ້ຊິມາຈຳກັດແຕ່ນ້ຳຕົກຕາດດອກ ແຕ່ວ່າຢາກໃຫ້ທຸກຄົນມາເບິ່ງຄວາມງົດງາມນີ້ ຄວາມງົດງາມຂອງພະລານຫີນເນາະ ທີ່ທຳມະຊາດສ້າງຂຶ້ນມາ. ໂອເຄ ທຸກຄົນ ມາຮອດນີ້ບ່າວຫຼ້າພາທົວຂໍລະຈົບຄລິບແຕ່ພຽງເທົ່ານີ້ກ່ອນເນາະ. ພົບກັນໃໝ່ໃນ EP ໜ້າເນາະ. ບ່າວຫຼ້າຊິພາໄປທາງໃດນັ້ນ ຕິດຕາມນຳກັນເດີ. ຢ່າລືມກົດໄລກົດແຊນີ້ເດີ ຄອມເມັນເຂົ້າມາ ໃຕ້ຄລິບຂອງພວກເຮົາແດ່ ແລະທີ່ສຳຄັນຢ່າລືມກົດ Subscribe ໃຫ້ບ່າວຫຼ້າແດ່ເດີ ເພື່ອຊິເຮັດຄລິບໃໝ່ໆອອກມາໃຫ້ທຸກຄົນໄດ້ເບິ່ງນຳກັນເນາະ ທາງຊ່ອງ YouTube ເນາະ. ກະຂໍຂອບໃຈທຸກຄົນທີ່ຕິດຕາມຄລິບຂອງພວກເຮົາເນາະ. ສຳລັບ EP ນີ້ຂໍລາໄປກ່ອນ ບາຍບາຍ.